ຕອນນີ້ເອົາເຄື່ອງໄປໃຫ້ເດັກນ້ອຍເດີ ເດັກນ້ອຍເດີ. ແສນເວທະນາ ພີ່ນ້ອງເອົາອາເມືອສະໜາມໄຊ ອັນນີ້ຊິເປັນຈັ່ງໃດ ອຸທົກກະໄພໂຫດຮ້າຍແທ້ນໍ ຊາວລາວຫົວໜ້າ ຕິດຕາມຂ່າວຈົນນ້ຳຕາຄລອ ເປັນຫ່ວງ. ເຈົ້າ ແລະຈຸດນີ້ກໍເປັນອີກຈຸດທີສີ່ນັ້ນເອງເນາະ ຖືວ່າຢູ່ທີ່ທາງບ້ານທ່າຫີນ ເມືອງສະໜາມໄຊ. ຖືວ່າພວກເຮົາທີມງານມາລິມາ ຖືວ່າມາເກືອບຄົບເລີຍ ມາແຈກຢາຍສຳລັບຜູ້ປະສົບໄພ ແລະມື້ນີ້ກໍຈະມອບໃຫ້ຕື່ມເນາະ 30 ກວ່າຄອບຄົວນັ້ນເອງເນາະ ກໍຈະໃຫ້ທີມງານມາລິມາຕາງໜ້າມອບແທນໃຫ້ພໍ່ແມ່ພີ່ນ້ອງຊາວລາວນັ້ນເອງ ທີ່ວ່າທຸກທ່ານອາດຈະບໍ່ໄດ້ມາ ແຕ່ເຮົາຈະມອບໄປຮອດທີ່ ອັນນີ້ກໍຈະເປັນຄອບຄົວຜູ້ປະສົບໄພຈາກນ້ຳຖ້ວມນັ້ນເອງເນາະ ມີແຕ່ວ່າດຽວໄປຊົມພາບນຳກັນ. ມອບຈຸດທີສີ່ ແມ່ນອອກເດີນທາງໄປປະມານ 10 ກິໂລແມັດ ມີຜູ້ປະສົບໄພພັກຢູ່ທີ່ນີ້ 31 ຄອບຄົວ ແລະໄດ້ມອບໃຫ້ຄອບຄົວລະ 100,000 ກີບ ເປັນມູນຄ່າ 3,100,000 ກີບ ມອບໃຫ້ສຳລັບຄອບຄົວຜູ້ເສຍຊີວິດອີກໜຶ່ງຄົນ 100,000 ກີບ ມອບໃຫ້ສຳລັບຫົວໜ້າຮັບຜິດຊອບໜຶ່ງຄົນ 100,000 ກີບ ມອບໃຫ້ທີມນັກຂ່າວລົງເກັບຂ່າວສອງຄົນ ຄົນລະ 200,000 ກີບ ລວມເປັນ 400,000 ກີບ ລວມລາຍຈ່າຍທີ່ມອບເປັນເງິນຊ່ວຍໃນຈຸດນີ້ແມ່ນ 3,700,000 ກີບ. ຕາງໜ້າເດີ ອັນນີ້ແມ່ນເພິ່ນມາຈາກມາລິມາ ມາລິມາເນາະ ມາລິມາຈ້າ ແລ້ວກະທົ່ວໂລກເລີຍທີ່ວ່າເພິ່ນເຂົ້າມາຊ່ອຍ. ຕໍ່ໄປເນາະ ຄອບຄົວທ້າວສິນບໍ? ທ້າວສິນຕາງໜ້າອອກມາເລີຍ ຕາງທ້າວສິນ. ນາງເປັງ ທິບພະຄັນ ທິບພະຄັນ ສີວອນ ສີວອນ ຕາງໜ້າ ສີວອນ ສຸດຕາ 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 ເອົາຕາງໜ້າຂອງສຸດຕາແດ່. ສຸດຕາໄປແລ້ວບໍ? ທ້າວຍ່າ ທ້າວຍ່າ ທ້າວບົວລະວັນ ບໍ່ແມ່ນສຸດຕາ ອັນນີ້ສຸດຕາ ຕາງ ທ້າວເລ້ງ ທ້າວເລ້ງ ທ້າວຈອຍ ແຈກ ແຈກໃຫ້ເລີຍ ອັນນີ້ເດ້ ທ້າວຈອຍ ອັນນີ້ແມ່ນບໍ່? ໄດ້ລະມາແຈກໃຫ້ ຈອຍ ຍ້ອນ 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 ຕາງໜ້າ ຕາງໜ້າກໍໄດ້ ເພາະວ່າໄປເຂົ້າໂຮງໝໍ ເອົາດອນ ດອນ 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 ນີ້ມາທາງ ນີ້ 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 ນັ້ງ ທ້າວບຸນກຽມ ທ້າວກິບ ກິບ ກິບ ທ້າວສົມພຸດ ສົມພຸດນີ້ໄປຕະຫຼາດ ຕາງໜ້າ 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 ຕາງໜ້າເດີ ໃຫ້ເພິ່ນຮັບແທນເດີ ລູກຊາຍ ພໍ່ເພິ່ນ ທ້າວໂກປູນ ໂກປູນ ທ້າວອິນ ທ້າວອິນແດ່ ແມ່ເຖົ້າ ແມ່ເຖົ້າ ໃຫ້ ຕາງໜ້າ ຕາງໜ້າ ຍັນ ຈົງເງິນເລີຍ ທ້າວຍັນ ຍັນ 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 ໄປຕະຫຼາດບໍ່? ນີ້ເດ້ ຍົກມືແດ່ ຍົກມືແດ່ ຄັນຕາງໜ້າມາແລ້ວນີ້ ທ້າວອິດ ທ້າວອິດ ສີອຳພອນ ໂຕນບໍ? ໂກໂຕນບໍ? ໂກໂຕນ ແມ່ນຄົນໂຕນຫວາ? ໂກໂຕນບໍ? ວ່າມີໂກສອງຄົນ ບຸນເພັງ ເມຍແລ້ວ ທ້າວອຶ່ງ ທ້າວອຶ່ງ ນາງນີລາ ທ້າວສົນ ທ້າວພູລັງ ຄັນ ແລ້ວກໍວິລະກອນ. ຜູ້ໃດເສຍຄອບຄົວນະ ຄົນໜຶ່ງນະ ຄອບຄົວໜຶ່ງ. ນີ້ໆ ຜູ້ໃດເສຍຄົນໜຶ່ງ. ຜູ້ໃດ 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 ຜູ້ນີ້ບໍ່ ຄອບຄົວເສຍຜູ້ໃດ? ເຈົ້າ ເອົາອີກໃບໜຶ່ງ. ອັນນີ້ແມ່ນຜູ້ ໃຜ ໃຜເສຍ? ຈັກປີລະ? ເຫັນຕົກ ຕົກປະມານໃດ ຕົກ ຄົບ 30 ປີ. ອ່ານໄປເລີຍ ດຽວມາເອົາເຄື່ອງເກົ່າ. ແສນເວທະນາພີ່ນ້ອງອາວອາ ເມືອງສະໜາມໄຊ ບັດນີ້ຊິເປັນຈັ່ງໃດ ອຸທົກກະໄພໂຫດຮ້າຍແທ້ນໍ ຊາວລາວທົ່ວໜ້າ ຕິດຕາມຂ່າວຈົນນ້ຳຕາຄໍ ເປັນຫ່ວງຊຸມເຈົ້າແທ້ນໍ ອ້ອນວອນຂໍຈົ່ງໄດ້ປອດໄພ ພີ່ນ້ອງພາກໃຕ້ຫຼາຍລ້ານດວງໃຈ ຂໍເຂັ້ມແຂງ ພ້ອມກັນໃຈຮ່ວມແຮງ ຜ່ານວິກິດການນີ້ໄປໃຫ້ໄດ້ ຄົນລາວທຸກຄົນ ທາງນີ້ນັ້ນຍັງຫ່ວງໃຍ ຜູ້ໃດຢ່າໄດ້ຫວັ່ນໄຫວ ເປັນແຮງໃຈໃຫ້ຊາວອັດຕະປື ບ້ານເກີດເມືອງນອນ ອາວອນແທ້ນໍເອື້ອຍອ້າຍ ເປັດໄກ່ງົວຄວາຍທັງຫຼາຍ ຫຼົງຕາຍໄຫຼຕາມນ້ຳນອງ ເຂົ້າຂອງເຄື່ອງໃຊ້ ໄຫຼລ່ອງລົງຕາມແມ່ຂອງ ເງິນຄຳຊັບສິນທັງປວງ ໄຫຼຕາມນ້ຳນອງ. ໂດຍ ແລະ ຈຸດທີ່ຂ້ານ້ອຍຢູ່ກໍຄືເປັນ ມສ ຈັນທາຂອງແຂວງນັ້ນເອງ ກໍຄືຢູ່ທີ່ທາງເມືອງສາມັກຄີໄຊ. ຕອນນີ້ກໍຄືເປັນພໍ່ແມ່ພີ່ນ້ອງຜູ້ເພິ່ນປະສົບໄພເຊັ່ນດຽວກັນ ທີ່ວ່າອົບພະຍົບມາຢູ່ທີ່ນີ້ ເປັນການອົບພະຍົບແບບຊົ່ວຄາວ ແລະ ທາງທີມເຮົາກໍເດີນທາງມາຮອດແລ້ວ ຈະມາຊ່ວຍທີ່ນີ້ຕື່ມ. ຖືວ່າມື້ນີ້ເຮັດບຸນຢ່າງຫຼວງຫຼາຍ ນັບຕັ້ງແຕ່ເຊົ້າຈົນຄ່ຳ ຕອນນີ້ 7 ໂມງປາຍແລ້ວ. ທີມງານເຮົາກໍບໍ່ທັນໄດ້ກິນເຂົ້າເທື່ອ ແຕ່ວ່າຢາກຈະມາມອບໃຫ້ດ້ວຍໃຈ ແລະ ນ້ຳໃຈ ຈະໃຫ້ເປັນຄອບຄົວລະ 100,000 ກີບ ແລະ ຈາກຫຼາຍບ້ານເຊັ່ນດຽວກັນ. ດຽວເພິ່ນກໍຈະມາຕໍ່ຄິວ ແລ້ວກໍເຮົາຈະມອບໃຫ້. ມີແຕ່ດຽວເຮົາໄປສຳພາດນຳກັນ ເນາະ. ອັນນີ້ນ້ຳຈິດນ້ຳໃຈຈາກບໍລິສັດມາລິມາເພິ່ນເນາະ. ຮະ ລິດລາຍຊື່ນຳທ້າວຄຳຫຼ້າເນາະ ລາຍຊື່ນຳທ້າວຄຳຫຼ້າເນາະ. ມອບຢູ່ຈຸດທີ 5 ເປັນຈຸດທີ່ຢູ່ໂຮງຮຽນໃນຕົວເມືອງຂອງແຂວງອັດຕະປື ແມ່ນມີ 61 ຄອບຄົວ ໄດ້ມອບໃຫ້ຄອບຄົວລະ 100,000 ກີບ ມີດັ່ງລຸ່ມນີ້: ບ້ານສະໝອງໃຕ້ ຫ້າຄອບຄົວ, ບ້ານຕໍມະຢອດ ສອງຄອບຄົວ ແລະ ບ້ານອື່ນໆອີກ 48 ຄອບຄົວ, ເຊິ່ງລວມກັນທັງໝົດເປັນ 61 ຄອບຄົວທີ່ພັກໃນທີ່ນີ້. ພວກເຮົາໄດ້ມອບໃຫ້ຄອບຄົວລະ 100,000 ກີບ ແລະ ມອບອີກຕື່ມໃຫ້ຫົວໜ້າຈຸທີມອາສາໜຶ່ງຄົນ 100,000 ກີບ, ມອບໃຫ້ຜູ້ສູນເສຍຄອບຄົວແມ່ນສອງຄົນ 200,000 ກີບ, ລວມເປັນສາມຄົນ, ເຊິ່ງຄິດໄລ່ລວມມູນຄ່າທັງໝົດມີ 61 ຄອບຄົວ ແລະ ລວມການມອບໃນຈຸດນີ້ ເຊິ່ງຄິດໄລ່ລວມທັງໝົດແມ່ນ 61 ຄອບຄົວ ບວກອີກສາມຄົນທີ່ມອບຕື່ມ ແມ່ນເປັນມູນຄ່າ 6,400,000 ກີບ. ແມ່ດວງ ນາງໄພວັນ ຄາເລ ຄາເລ ວິລຸນ ວິລຸນ ວິລຸນເດ້ ວິລຸນ ຂອງວິລຸນເດີ ກັນ ສຸກສາຄອນ ກັນ ສຸກສາຄອນ ຄຳໃບ ບຸນຕາ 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 ຮັບຕັງເລີຍ ໃຫ້ແມ່ຮັບຕັງເລີຍ ແມ່ບໍ ແມ່ນແຫຼະ ໃຫ້ແມ່ເອົາ ໄປທາງນີ້ກໍເລີຍໄດ້ໄໝ? ກ່ອນມັນມີນະຫັ້ນໝົດ ມັນເສຍລັດສຸດທ້າຍພຸ້ນ ບຸນນາ ບຸນນາຂອງເພິ່ນເນາະ ເດີ ບຸນນາ ນາງຄອງ ຄອງ ຄອງ ທ້າວຄຳພຸດ ນາງເພັງ ຄຳພຸດ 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 ມາແລ້ວ ກຳລັງມາ ກຳລັງມາ ຄຳພຸດ ຄຳພຸດ ນາງເພັງ ອັນລັດດຽວກັນເລີຍ ຄຳພຸດ ນາງເພັງ ແມ່ນແຫຼະ ທ້າວສຸກ ນາງຫຽບບໍ? ແມ່ນແຫຼະ ນາງຫຽບ ນາງຫຽບ ນີ້ ຈັດແກ້ວ ຈັດການເອງ ຈັດແກ້ວ ທ້າວຈັດ ທ້າວຈັດ ສະແກ້ວ ທ້າວວີ ແມ່ນບໍ່ນີ້ ແມ່ນບໍ່ນີ້ ທ້າວວີ ນາງຈູ ຍ່າງໄປທາງພຸ້ນເລີຍກໍໄດ້ ທ້າວຈູ ທ້າວຈູ ຈູ ເດ້ ໂອເຄ ທ້າວຢິດບໍ? ທ້າວຢິດໄປແລ້ວ ທ້າວຢິດເຂົ້າມາ ອັນນີ້ ທ່ານບຸນໂຮມ ໄປເບື້ອງນັ້ນມັນຍ່າງມາເຖິງ ທ້າວບຸນໂຮມ ທ້າວບຸນໂຮມ ທ້າວວັນ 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 ພໍ່ວັນ ພໍ່ວັນ ໄປໃສລະພໍ່ວັນ? ຕົວແທນ ຕົວແທນມາ ນາງໜູຄຳ ຕົວແທນຮັບ ນາງໂຕ ນາງໂຕ ພໍ່ທອງດີ ນາງໂຕ ພໍ່ທອງດີ ມາ ມາ ພໍ່ທອງດີ ນາງຈຳປາແສງ ຮັບຕາງຫຼານ ຮັບຕາງເນາະ ໄດ້ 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 ເອົາມາໃຫ້ສັກທີເລີຍກໍໄດ້ ອັນນີ້ແມ່ນຈຳປາແສງ ຈຳປາແສງ ໄມ້ຕິກ ໂອເຄ ທ້າວແຫຼ ທ້າວແຫຼ ແມ່ນແຫຼະ ແມ່ກັບລູກໄປເຝົ້າໝໍ້ກຳ ທ້າວວຽນ ທ້າວເພັດສີລາ ເພັດສີລາ ເພັດສີລານີ້ ເຂົ້າມາ ເຂົ້າມາ ແກ້ວໂນ ແກ້ວໂນ ທ້າວພຸດນາງແໝມບໍ? ທ້າວພຸດນາງແໝມ ນາງແໝມ ຄູນ ຂອບຄຸນ ທ່ານກາວອນ ເປ້ຄຳຫຼ້າ ນາງປຸງບໍ? ແມ່ນແລ້ວ ແມ່ນແລ້ວ ນາງປຸງໄປນອນຢູ່ເຮືອນ ປຸງ ນາງປຸງ ເຈົ້າຕົວແທນຮັບເລີຍກໍໄດ້ ຮັບແລ້ວມອບຕາງເພິ່ນແດ່ເດີ ມອບຕາງເພິ່ນ ບອກກັນຄັກແນ່ ໂຈ້ຍ ທ້າວໂຈ້ຍ ທ້າວໂຈ້ຍ ໂຈ້ຍ ໃຫ້ພໍ່ຮັບຕາງ ໂອເຄ ປານີ ນາງປານີ ປານີ ປານີ ແມ່ປານີມາເດີ ທ່ານຫຼອດ ນາງຄອນ ທ່ານຫຼອດ ທ່ານຫຼອດ ນາງຄອນ ນາງຄອນ ນາງຄອນຕໍ່ໄປເລີຍເດີ ຄອນ ນາງຄອນ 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 ນາງຄອນເປັນຄອບຄົວຢູ່ອັນນັ້ນໂຮງໝໍ ມອບໃຫ້ເຈົ້າຢູ່ບໍ່? ກໍໄດ້ ມອບໃຫ້ຕົວທາງນີ້ ເພາະວ່າຮັບຜິດຊອບໃຫ້ໄດ້ເດີ ຄຳບອງບໍ? ແມ່ນແຫຼະ ຄຳບອງ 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 ທະເລເຂດຕົງຜູກແຂນຫັກໄປຮັບຕາງ ຈັນສະໝອນ ຈັນທະວົງ ຈັນທະວົງເນາະ ຈັນທະວົງ ຜູ້ໃດມີການສູນເສຍ ຄອບຄົວໃດສູນເສຍ ແຈ້ງເລີຍເດີ ມີ ມີ ແມ່ນແຫຼະ ແມ່ນແຫຼະ ໃຫ້ຜູ້ນີ້ເລີຍ ທ້າວຈັນທະວົງ ອັນນີ້ຈັນທະວົງ ແລ້ວກໍຄອບຄົວເປັນແມ່ ຜູ້ໃດ ບັດນີ້ເຖົ້າ ອ່ານກ່ອນ ຍັງອີກຄອບຄົວ ແປັບໜຶ່ງ ດອນຈັນກັບນ້ອຍ ກັບນ້ອຍ ນີ້ເດ້ ນີ້ເດ້ ດອນຈັນບໍ? ບໍ່ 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 ອັນນີ້ນ້ອຍບໍ? ໂອເຄ ແມ່ນແຫຼະ ເມຍຊື່ ບັດນີ້ດອນຈັນນາງຂຽດ ສູນເສຍທັງສອງຕົວນີ້ ເຊິ່ງເມຍ ແລ້ວກໍກັບຫຼານ ຫຼານຈັກປີພໍ່ໃຫຍ່? 4 ປີ ເຮົາເຫັນສົບແລ້ວບໍ່? ຍັງເທື່ອ ເມຍກໍບໍ່ທັນເຫັນຕິບໍ່? ສູນເສຍສອງ ພໍ່ໃຫຍ່ຢູ່ນຳໃຜຕອນນີ້? ຢູ່ນຳ ຍັງມີລູກຢູ່ ຍັງມີລູກເນາະ ແມ່ນແຫຼະ ສູ້ເດີພໍ່ໃຫຍ່ເດີ ຫຍັງກໍຊ່າງ ເຮົາເບິ່ງຜູ້ທີ່ວ່າຢູ່ປັດຈຸບັນນີ້ ໝາຍວົງເລັບໃນໂຕພວກຮັບ ຈະຕິດໄວ້ເດີ ບໍ່ ບໍ່ ໂຕ ເຈົ້າໝາຍຕື່ມ ເຈົ້າໝາຍຕື່ມ ແມ່ນແຫຼະ ແມ່ນແຫຼະ ອັນສູນເສຍມີແຕ່ສອງບໍ່ ຢູ່ຫີນລາດນີ້ ຫີນລາດ ອັນນີ້ມອບໃຫ້ເພິ່ນຕື່ມເດີ ຂອງເຂົາ ນີ້ເຈົ້າມອບໃຫ້ເພິ່ນເດີ ເອກະສານເນາະ ຂອງເຈົ້າກໍວ່າ ບ້ານສະໝອງໃຕ້ ທ່ານສຸກັນ ສູນເສຍທີ່ ມີແຕ່ຫີນລາດເນາະ ສ່ວນຫຼາຍເນາະ ບ້ານໃໝ່ເດີ ບັດນີ້ບ້ານໃໝ່ ຫົກຄອບຄົວ ສີ່ຄອບຄົວ ແລະທ້າວກີນາງປຸຍເດ້ ແມ່ນແຫຼະ ຢູ່ຫ້ອງດຽວກັນເບິດ ກໍມອບໃຫ້ເຈົ້າເລີຍຫັ້ນແຫຼະ ເຈົ້າມາແລ້ວບໍ່? ມາເອົາເອງກໍໄດ້ ຄັນວ່າໄດ້ມາແລ້ວ ມາເອົາເອງກໍໄດ້ ມີແຕ່ເຈົ້າຕາງໜ້າຫັ້ນມອບໃຫ້ເພິ່ນເດີ ຄອບຄົວລະ 100,000 ເດີ ອັນນີ້ບໍ່ມີໃຜສູນເສຍທີ່ແມ່ນບໍ່? ມີແຕ່ຫີນລາດເນາະ ນາງປຸຍບໍ່ນີ້? ໂດຍ ນາງປຸຍ ທ້າວກີ ເມຍລາວ ຄົບແລ້ວຕອນນີ້ ບັດນີ້ ຂ້າພະເຈົ້າກໍໃນນາມຕາງໜ້າເນາະ ໃຫ້ແຕ່ລະບ້ານເນາະ ມີຫຍັງຂໍຂອບໃຈນຳຫຼາຍໆເດີ ທຸກພາກສ່ວນນະ ທີ່ວ່າໄດ້ມາມີນ້ຳອົກນ້ຳໃຈມາຊ່ອຍ ອັນພວກຂ້າພະເຈົ້າທີ່ວ່າປະສົບໄພນະ ໃນຄັ້ງນີ້ນະ ຂໍຂອບອົກຂອບໃຈເປັນຢ່າງຍິ່ງເນາະ ຈ້າ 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 ຂອບໃຈ ຂອບໃຈຫຼາຍ ຈ້າ ຈ້າ ມື້ອື່ນດຽວໃຫ້ເອກະສານມາກວດ ຈ້າ ຈ້າ ໂອເຄເນາະ ຂອບໃຈ ຈ້າ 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 ຂອບໃຈຫຼາຍ ໃຫ້ໝົດທຸກຄົນເລີຍ ໃຫ້ໝົດທຸກຄົນເລີຍ ເອົາໄປມາອີກຄົນໜຶ່ງ ເອົາໄປ ແສນເວທະນາ ພີ່ນ້ອງເອົາອາເມືອງສະໜາມໄຊ ມີໃຜມີໝູ່ບອກມາເອົາເລີຍເດີ ເປັນຈັ່ງໃດ ຍັງນ້ອງເນາະ ເອົາຕົວຕ່າງໃສ່ ສາວລາວທົ່ວໜ້າ ຕິດຕາມຂ່າວຈົນນ້ຳຕາຄອ ມາແຈກ ເປັນຫ່ວງຊຸມ ເຈົ້າແທ້ນໍ ອ້ອນວອນຂໍຈົ່ງໄດ້ປອດໄພ ພີ່ນ້ອງຮັກໃຕ້ ຫຼາຍລ້ານດວງໃຈ ຂໍເຂັ້ມແຂງ ພ້ອມກັນຮ່ວມໃຈຮ່ວມແຮງ ມີຄິດການນີ້ໄປໃຫ້ໄດ້ ຄົນລາວທຸກຄົນ ທາງນີ້ນັ້ນຍັງຫ່ວງໃຍ ຢ່າໄດ້ຫວັ່ນໄຫວ ມາ ໄວລຸ້ນຊິແຈກຄົນລະ 50 ມາ ເອົ້າ ມີແຕ່ ນັ່ງຢູ່ຊື່ໆ ໄດ້ເງິນເຂົາ ບອກກັນມາເດີ ລູກຊ່ຳເຈົ້າ ໃຜຢາກໄດ້ເງິນອີກຊິແຈກໃຫ້ ມາ ມາ ໃຜຊິເອົາຂະໜົມເດີ ໃຫ້ເດີ ໄຫຼລົງຕາມແມ່ຂອງ ເງິນຄຳຊັບສິນທັງປວງ ໄຫຼຕາມນ້ຳໝົດແລ້ວບໍ່ເຫຼືອ ຂໍວອນແມ່ຄົງຄາທີ່ໃຈ ເອົານີ້ ນີ້ ໃຫ້ຜູ້ໃຫຍ່ຈະ 50,000 ເລີຍນະ ຂອບໃຈ ພໍບໍ່ຂະໜົມຈ້າ ເຊີນບອກຂະໜົມໃຫ້ເດັກນ້ອຍກັນນະ ໃຫ້ມາຊ້າບໍ່ໄດ້ນີ້ ແຊບຍັງບໍ່ຢາກ ມາ ມາເອົາແລ້ວແມ່ ພໍ່ຈະເປັນຄົນອາເມລິກາແລ້ວ ຄົນແດງ ນີ້ຄື ຖ່າຍຮູບນຳກັນນຳໜ້ອຍໜຶ່ງກໍໄດ້ ໄດ້ຄົນລະບໍ່ ທັງໃຜ ໄດ້ຜູ້ໃຫຍ່ມາຈັກຄົນລະ ດຽວມາ ພີ່ນ້ອງມາແຈກ ເອົາໄປ ຜູ້ໃດຍັງບໍ່ໄດ້ເທື່ອ ຜູ້ໃດບໍ່ໄດ້ ເບິ່ງນີ້ເດີ ຢ່າອອກທີວີ ເບິ່ງນີ້ ໃຜຢາກໄດ້ ໄດ້ຂະໜົມ ອັນນີ້ກ່ອນ ເຮົາແຈກຄົນ 50,000 ເດີ ແຈກຄົນ ມາເດີ ໂດນໆ ເຮົາໄດ້ມາເທື່ອໜຶ່ງເດ້ ຂອບໃຈເດີ ຖ່າຍບໍ່ ຖ່າຍແລ້ວ ຄົນຕິດຢານະ 50,000 ເດີ ຜູ້ໃຫຍ່ເດີ ເຮົາແຈກ ຄັນຢາກໄດ້ເງິນ ຄັນຢາກໄດ້ເງິນ ຄົນລະ 50,000 ຄົນລະ 50 ໃຫຍ່ ມາໄວໆເດີ ມາບັດລະເບິດເດ້ ຜູ້ໃຫຍ່ໄດ້ ໃຫ້ແຕ່ຜູ້ໃຫຍ່ອີ່ຫຼ້າໄດ້ຂະໜົມ ມີອີກຢູ່ນີ້ຫົກເຈັດຄົນນີ້ ຜູ້ໃດມາຊ້າບໍ່ໄດ້ເດ້ ລາມາ ໃຈເດີລູກເດີ ຮອດເດ້ ມາຫຼັງໄດ້ຊ່ຳທີ່ເຮົາຍັງເດີ ເງິນບາກ ຊ່ຳ ເດີ ຂອບໃຈເດີ ລາຍການເຄື່ອງໃຊ້ທີ່ນຳໄປແຈກຢາຍທີ່ແຂວງອັດຕະປືມີດັ່ງນີ້: ຊື້ນົມຜົງສຳລັບແອນ້ອຍ, ແພມເພີດເດັກ, ຜ້າອະນາໄມ, ແປງສີຟັນ, ຢາສີຟັນ, ແຊມພູສະຜົມ, ນົມເລັກຕາຊອຍ ແລະ ຂະໜົມແອລເຊ, ລວມເປັນມູນຄ່າ 5 ລ້ານກີບ ຈາກຄອບຄົວອ້າຍໄອ ແລະ ເອື້ອຍເຂັມເພັດ ຢູ່ທີ່ທາງສະຫະລັດອາເມລິກາ ມອບເປັນເສື້ອຍືດ 450 ໂຕແຈກ ໂດຍເປັນມູນຄ່າຂອງຄອບຄົວເອື້ອຍເຂັມເພັດສະໜັບສະໜູນເປັນ 5,400,000 ກີບ. ຄ ອບຄົວຂອງຈັນທະລັກມອບເກີບແຕະຈຳນວນ 48 ຄູ່ ເປັນມູນຄ່າ 260,000 ກີບ. ຊື້ຜ້າເຊັດໜ້າຜືນໃຫຍ່ 100 ຜືນ ແລະ ຊຸດຊັ້ນໃນຊາຍ 312 ໂຕ ຝາກທີມງານກູ້ໄພ 1623 ໄປມອບໃຫ້ອ້າຍທະຫານທີ່ຢູ່ຈຸດຊອກຫາຜູ້ສູນຫາຍ ແລະ ຜູ້ເສຍຊີວິດໃນເຫດການນ້ຳຖ້ວມເຂື່ອນແຕກທີ່ແຂວງອັດຕະປື ເປັນມູນຄ່າ 3 ລ້ານກີບ. ລວມຄ່າໃຊ້ຈ່າຍເປັນວັດຖຸເຄື່ອງໃຊ້ແມ່ນ 13,660,000 ກີບ. ລວມການຊ່ວຍເຫຼືອທັງໝົດທີ່ແຂວງອັດຕະປືແມ່ນ 107,860,000 ກີບ. ແຈກຂະໜົມ ແລະ ແຈກເງິນຜູ້ທຸກຍາກທີ່ແຂວງສາລະວັນ ມູນຄ່າ 2,700,000 ກີບ. ໂຕນີ້ແມ່ນທາງບໍລິສັດມາລິມາຈະສະໜັບສະໜູນ. ລ້ຽງເຂົ້າທີມງານຊ່ອງ ປກສ ທີ່ເດີນທາງໄປເກັບຂ່າວແຂວງອັດຕະປື 1 ລ້ານກີບ. ບໍລິສັດມາລິມາແມ່ນສະໜັບສະໜູນ. ລວມຄ່າໃຊ້ຈ່າຍການເດີນທາງ, ກິນຢູ່, ພັກເຊົາໃນເວລາເດີນທາງໄປຊ່ວຍຜູ້ປະສົບໄພນ້ຳຖ້ວມທີ່ແຂວງອັດຕະປື ແລະ ແຂວງຄຳມ່ວນ, ບໍລິສັດມາລິມາແມ່ນສະໜັບສະໜູນການເດີນທາງ 10 ລ້ານກີບ. ຄິດໄລ່ລວມມູນຄ່າທັງໝົດນັບຕັ້ງແຕ່ວັນທີ 8 ຫາວັນທີ 11 ເດືອນສິງຫາ ປີ 2018 ແມ່ນຄິດໄລ່ເປັນເງິນປະມານ 151,860,000 ກີບ. ເຈົ້າ ແລະ ກໍຂໍຂອບໃຈຊ່ອງເວທີລາວ ພິເສດແມ່ນທາງເອື້ອຍເພັດສະໝອນ ທີ່ໄດ້ລະດົມທຶນມາຊ່ວຍ 4,000 ໂດລາ ເຊິ່ງເປັນມູນຄ່າຕາມຫຼັງທີ່ເຮົາຈະນຳໄປຊ່ວຍຜູ້ປະສົບໄພອີກຕື່ມ. ແລະ ກໍຂໍຂອບໃຈພີ່ນ້ອງຊາວລາວໝົດທຸກໆທ່ານທີ່ຮ່ວມຝາກຜ່ານມາລິມາທີວີ. ຂໍຂອບໃຈນ້ຳໃຈຂອງພໍ່ແມ່ພີ່ນ້ອງຊາວລາວໃນທົ່ວທຸກມຸມໂລກ, ໂດຍສະເພາະແມ່ນພີ່ນ້ອງຊາວລາວທີ່ຢູ່ທາງສະຫະລັດອາເມລິກາ, ແຄນາດາ, ຝຣັ່ງ, ອົດສະຕາລີ, ຍີ່ປຸ່ນ ທີ່ມອບນ້ຳໃຈເປັນປັດໄຈຝາກຜ່ານຊ່ອງມາລິມາທີວີ ຫຼື ຊ່ອງໂອ້ເມືອງລາວ ເພື່ອສົ່ງຕໍ່ພໍ່ແມ່ພີ່ນ້ອງຊາວລາວຜູ້ປະສົບໄພນ້ຳຖ້ວມທີ່ອັດຕະປື, ແຂວງຄຳມ່ວນ ແລະ ແຂວງອື່ນໆໃນທົ່ວປະເທດລາວ. ພ້ອມດ້ວຍການມອບໃຫ້ແກ່ຄອບຄົວຜູ້ທຸກຍາກ ທີ່ເປັນສາຍທານນ້ຳໃຈແຫ່ງຄວາມຮັກ, ຄວາມເມດຕາຂອງທຸກໆທ່ານທີ່ຢູ່ຕ່າງປະເທດ, ມອບມາຮອດມາເຖິງພໍ່ແມ່ພີ່ນ້ອງຊາວລາວ. ເຊິ່ງບໍລິສັດມາລິມາກໍຂໍຕາງໜ້າຂໍຂອບໃຈນ້ຳໃຈຂອງທ່ານຫຼາຍໆ ແທນຄຳຂອບໃຈ ແລະ ຮູ້ບຸນຄຸນຂອງພໍ່ແມ່ພີ່ນ້ອງຊາວລາວໃນທົ່ວປະເທດ.